ສະບາຍດີ ມື້ນີ້ປິງປອງໄປນາມາ ເຫັນໝາກແຟນງາມໆ ກໍເລີຍຂຶ້ນເອົາໝາກແຟນ ຫາກໍມາຮອດເຮືອນນີ້ຮ້ອນໆ. ສຳມື້ນີ້ເຮົາຈະພາບັນດາທ່ານມາກິນສົ້ມໝາກແຟນ ເຊິ່ງອັນນີ້ເປັນໝາກແຟນທີ່ເອົາມາຈາກຕົ້ນມັນ ໜ່ວຍເຍີະໆ ລອງກິນເບິ່ງເນາະ. ສົ້ມເຫັນຕາຍ. ເຮົາຕ້ອງໄດ້ຕຳແຈ່ວກ່ອນ ເພາະວ່າມັນກິນບໍ່ໄດ້ ມັນສົ້ມເອງ. ນີ້ເລີຍ ໜຶ່ງ ສອງ ເພາະວ່າມັນແຫ້ວແລ້ວ ມັນກໍເລີຍບໍ່ແຫຼກ. ສຸກແຊບ. ຄືແມງດາ ຢາກກິນນ້ຳກໍບໍ່ວ່າ. ສົ້ມ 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 ມາແຟດ ແຟດສາມ ອັນນີ້ ສອງແຟດ ແຟດສອງ ແຟດສາມ. ໃນຕົວວົງ ອັນນີ້ແຟດສີ່. ສົ້ມ. ໂອ້ ກິນນ້ຳອີ່ມພຸ້ນລະ ຄັນກິນເມັດນີ້ຄືວ່າເຈັບທ້ອງເລີຍ. ອັນນີ້ກໍຝາແຝດ ອັນນີ້ກໍຝາແຝດ ແຝດສາມນີ້. ມັນເສັ້ນມັນຢູ່ ເຜັດ ຂໍຈົບຄລິບການກິນໝາກແຟນໄວ້ພຽງເທົ່ານີ້. ຝາກກົດຕິດຕາມ, ກົດໄລ, ກົດແຊໃຫ້ຊ່ອງດອກຫຍ້າແດນໜາວ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ.